ນີ້ ໜ້າດູ ແຊບບໍ່? ແຊບ. ປາດ ຄຳໃຫຍ່ໆ ພໍດີ. ຍາມເຊົ້າ ໂອ້ ສຽງນົກກຳລັງຮ້ອງ. ຂອງເຮົາ. ທ້ອງຟ້າມືດຄຶ້ມ ຄ້າຍຄືຝົນຊິຕົກຕອນເຊົ້າ. ສະບາຍດີເໝິດໝູ່ສູ່ຜູ້ ເມຍກະລຸກອອກເສຍຫຍ້າເນາະ ພໍ່ແມ່ພີ່ນ້ອງ. ເຊົ້າອີກ ເຮົາເສຍບ່ອນໃກ້ທ່ຽງ ພໍດີຕອນທ່ຽງເຮົາຂຶ້ນເສຍຢູ່ເທິງ. ຫຼານສາວກະລຸກເສຍຫຍ້າຄືກັນ ເສຍຫຍ້າເກັ່ງ. ສ່ວນເຮົາມີແຕ່ຊິກຽມມືເຮັດຂອງກິນເນາະ ເພາະວ່າພີ່ເອື້ອຍເພິ່ນກະມາ ແຕ່ວ່າຫວ່າງກີ້ເພິ່ນກຳລັງຫຸງເຂົ້າ ຕອນຫຸງເຂົ້າເຮົາບໍ່ໄດ້ຖ່າຍເນາະ ພໍ່ແມ່ພີ່ນ້ອງ. ມີແຕ່ເຮົາຊິກຽມມືຕຳຂອງກິນ ວ່າຂຽດທີ່ເຮົາໄດ້ໜ້ອຍໜຶ່ງມື້ວານ ນີ້ກັບນົກນ້ອຍ ເພາະວ່າອ້າຍ ຫຼືວ່າຜົວຂອງເພິ່ນບໍ່ໄດ້ມາເນາະ. ພົດລຽບຮ້ອຍ ແຕ່ວ່າຍັງບໍ່ທັນສຸກ. ດຽວເຮົາຊິເປີດເບິ່ງວ່າມັນສຸກຫຼືບໍ່. ໂອ້ ສຸກລຽບຮ້ອຍ ແຕ່ເຮົາຊິກຽມປົງເລີຍ. ໃສ່ນ້ຳປາຮ້າເນາະ ຫຼືວ່ານ້ຳປາແດກນີ້ແຫຼະ. ໃສ່ໜ້ອຍໜຶ່ງ. ໂອເຄ ເບິ່ງ ຊິຕຳອັນນີ້ກ່ອນ. ນີ້ຂອງທີ່ເຮົາຊິຕຳເນາະ ກໍຄືຍອດຂ່າ ເອົາຍອດໃສ່ຄົກອັນນີ້ແຫຼະ ຄົກອັນນີ້ ແລ້ວບໍ່ຄ່ອຍກິນເນາະ. ນັ້ນນະ ຕຳເລີຍ. ຍັງແຕ່ໝາກເຜັດ ຍັງບໍ່ທັນໃສ່ ຕຳຕົວນີ້ກ່ອນ ໃຫ້ມົນໆ. ກ້າວ ໃສ່ໝາກເຜັດ ໃສ່ໜ້ອຍນະ ຢ້ານມັນເຜັດ. ຕຳເລີຍ ກໍຊິໃສ່ຂຽດນະ ສອງສາມໂຕ. ໃສ່ເກືອລົງໄປ. ຜົງຊູລົດ. ຂອງກິນຂອງເຮົາ ຕຳແຈ່ວຊື່ໆ. ນ້ຳໃສ່ ຢ້ານວ່າເຮົາກິນບໍ່ພໍ. ອາຫານຂອງເຮົາກໍມີແຕ່ສ່ຳນີ້ແຫຼະ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້າເຊົ້າ. ນີ້ ມີ ກິນ. ແຊບບໍ່? ແຊບ. ປາດ ຄຳໃຫຍ່ໆ ເພິ່ນເຮັດ. ໂອ້ ເຮັດວຽກດຸໆເດີ ກິນຄຳໃຫຍ່ໆ.